ໜຶ່ງນີ້ເນາະ ສອງ ສາມ ເອົ້າ ຄວາມຫ່າງມັນ 2 ແມັດເດ້ເນາະ. ສີ່ ຂ້າງນັ້ນຫ້າ ຂ້າງນັ້ນ 10 ເນາະ. ເຫັນຢູ່ບໍ່? ຫົກ ເຈັດ ເຈັດ ແປດ ເກົ້າ ເກົ້າ 10 10 ເບິ່ງນີ້ 10 ເນາະ ອັນນີ້ 10 ບວກຕົວນີ້ 20 21 ເນາະ 21 ຕົວນີ້ 14 ຕົວນີ້ 22 ຕົວນີ້ລື່ນເນາະ ຕົວນີ້ ຄືວ່າແລ້ວມັນບໍ່ມີຫຼັກນັ້ນເດ້ ແຕ່ວ່າສ່ຳກັນເດ້ນີ້ ທີ່ຈິງແລ້ວນີ້ສ່ຳກັນນີ້ ໜ້າມັນນີ້ເນາະ ຍາວສ່ຳກັນນີ້ ແຕ່ວ່າຕົວນີ້ມັນບໍ່ໄດ້ ເຮົາບໍ່ໄດ້ຝັງຫຼັກເດ້ຕົວນີ້ ເຮົາບໍ່ໄດ້ຝັງຫຼັກໜຶ່ງນີ້ ບວກໄດ້ ບວກ 21 22 ເນາະ ພໍດີ 67 ຫຼັກ 67 ລວມເບິດນະ 67 ຫຼັກ 67 ຫຼັກ ພີ່ນ້ອງເອີຍເນາະ ຫຼັກປຸ ຫຼັກອັນຮົ້ວນະ ປາໂທ້ ນີ້ແຫຼະ ໝ່ອງນີ້ແຫຼະ ມັນເປັນອັນນັ້ນແຮງອີ່ຫຼີ ເຫັນບໍ່ ເພິ່ນຫຼຸດໄປຫຼຸດມາເມື່ອວານນີ້ ມັນ ເພິ່ນຖົມນຳເລີຍ ກໍຖືວ່າຢາກ ມັນກໍນັ້ນໄປເຕີບເລີຍເດ້ເນາະ ມີຈຸດນີ້ທີ່ມັນເກືອບຕູ້ກັນນະເນາະ ເລິກນະ ຜູ້ ມັນໄປຮອດພຸ້ນໄດ້ບໍ່ ຊິໄດ້ຜູ້ ພຸ້ນເນາະ ຫ້ອງວ່າພຸ້ນເນາະ ຫ້ອງຜູ້ ອ້າວ ພຸ້ນກໍນ້ຳໄຫຼ ພຸ້ນມາ ມັນໄຫຼແຕ່ເຮືອນພຸ້ນເນາະມາ ປາໂທ້ ພີ່ນ້ອງເອີຍ ປະມານນີ້ເນາະ ໂດຍ ຮຽບຮ້ອຍແລ້ວບາດນີ້. ອ້າວ ພີ່ນ້ອງເອີຍເນາະ ແປນເອີດເຕີດບາດນີ້ ພີ່ນ້ອງເອີຍ ປາໂທ້ ແນມເຂົ້າມາແຕ່ທາງພຸ້ນກໍເຫັນບາດນີ້ ເພາະວ່າເພິ່ນແປງທາງໃຫ້ອີກເນາະ ລົດເຂົາກໍເຂົ້າມາຈອດໄດ້ບາດນີ້ ສະບາຍ ສະບາຍດີເດີ ໂດຍ ສະບາຍດີພີ່ນ້ອງເອີຍ ພໍດີກຳລັງຊິໄປວຽກພີ່ນ້ອງເອີຍເນາະ ກຳລັງຊິອອກໄປວຽກກໍເລີຍມາແວະ ນີ້ ມີກັບໝອກກັບແມັດອີກໄດ໋ ຢາກແທກບໍ່ ແທກວ່າມັນມີຈັກແມັດ ຈັກແມັດຢູ່ບໍ່? ບໍ່ແມ່ນ ຊິມາແທກເບິ່ງອັນຫຼັກຮົ້ວ ຫຼືວ່າຫຼັກປູນຫັ້ນນະ ບໍ່ແມ່ນຫຼັກປູນດອກ ຫຼັກຮົ້ວນີ້ແຫຼະ ເວົ້າວ່າຫຼັກຮົ້ວຊະ ເພິ່ນເອົາຕໍອອກຢູ່ແລ້ວວານນີ້ ບໍ່ ລົດນັ້ນຈົນງືງເວາະ ໃສ ເພິ່ນເອົາອອກວານນີ້ນະ ນີ້ໆ ຕໍນີ້ນະ ອໍ ບໍ່ໄດ້ທຳມະດາເດ້ນີ້ ເພິ່ນຊິອອກໄດ້ນີ້ ແຂນເປັນແຂນ ຜູ້ວ່າມີແຕ່ແກ່ນເວາະ ນີ້ຕໍຕົວນີ້ນະ ວ່າຫ່າງເນາະ ຖ້າແມ່ນວ່າເຮັດຖ່ານນີ້ບໍ່ທຳມະດາເດ້ນີ້ ແມ່ນເນາະ ໂອ້ ຈັ່ງວ່າມັນຈັ່ງຫຍາບເນາະ ກ້າເດ້ ໄມ້ແກ່ນເດ້ ໄມ້ແກ່ນ ເອົາລົດເຂົ້າມາໄດ້ເລີຍບາດນີ້ພີ່ນ້ອງເອີຍເນາະ ສະບາຍ ມີແຕ່ຊິເລີ່ມຈາກຕົວໃດກໍ່ກ່ອນວະ ຮະ ຮະ ຫາຍາວຢູ່ບໍ່ ຕົວນີ້ເຮົາກໍແທກລົງໄປຫຍັງ ເຮົາຈັ່ງອ້ອມມາຊີ້ເລີຍເດີນະ ແທກຕົວນີ້ກ່ອນກໍໄດ້ ໂອ້ ຕົວນີ້ເພິ່ນບໍ່ໄດ້ຫຼຸດໃຫ້ເນາະ ຈັບເບິ່ງຢູ່ ຈັບຫັ້ນກໍໄດ້ 2 ແມັດເດີ ແທກຢູ່ບໍ່? ແມ່ນໆ ຄວາມຫ່າງມັນກໍເອົາ 2 ແມັດເນາະ ບັກໄວ້ເລີຍ 2 ແມັດ ບັກໄວ້ເລີຍບໍ່? ຖາກໄວ້ເລີຍຕິ? ຖາກໄວ້ເລີຍ ປຶບ ໄດ້ຂູດໄວ້ບັດນີ້ ໜຶ່ງ ນີ້ໆໆ ນີ້ເດີນີ້ ນີ້ເນາະ ໄປໆໆ ເດີ ການວັດແທກມັນບໍ່ທຳມະດາ ມີຊິບກະວ່າເນາະ ສອງ ນີ້ ຢູ່ນີ້ນີ້ ຢູ່ນີ້ ນີ້ເດີ ນີ້ເດີ ໂອເຄ ໂອເຄ ຫັກໄວ້ ຫັກແນ່ອີ່ຫຼີ ຖ້າວັດຫົວກະຕິ ເອົາ ໄລຍະຄວາມຫ່າງ 2 ແມັດເນາະ ໂອເຄ ສາມ ສາມ ເອັດ ຕິກໄວ້ ນີ້ ສາມບໍ່? ສາມຫຼັກບໍ່? ສາມຫຼັກ ສີ່ ສີ່ ໃຊ້ຈ້ຳໆ ບັດນີ້ ສີ່ ຫ້າ ບັດນີ້ເນາະ ຫ້າ ຕົວນີ້ ແລະ ຍັບຕົວນີ້ມານີ້ຊື່ນີ້ ຕົວໃດກໍຫ້າບໍ່ກີ້? ຫ້າ ຫົກ ຫົກ ເຈັດ ເຈັດ ແປດ ແປດນີ້ເນາະ ແລ້ວກໍນຳມາໃສ່ຕົວນີ້ເນາະ ນູນເອົາ ລົບອອກໄປເນາະ ລົບອອກໃສ່ນີ້ເນາະ ເກົ້າ ເກົ້າ ນີ້ 10 ເກົ້າແລ້ວໂຕນີ້ 10 11 12 13 ຈັກບໍ່? ເຮີ້ຍ ເທົ່າໃດກ່ອນກີ້ນີ້ 10 ບໍ່? 10 11 12 ເນາະ 12 12 ບໍ່? 10 ຫຼັກຢູ່ນີ້ ເພາະວ່າມັນມີເສົາເກົ່າໂຕນີ້ອີກເດ້ ສອງຫຼັກແຖວນີ້ເດ້ເນາະ. ກໍຖືວ່າແຖວນີ້ 10 ຫຼັກ. 10 ຫຼັກຄືກັນ. ບໍ່ ມັນບໍ່ຄ້ຳກັນເດ້ຈ້ະ. ໂອ້ໂຫ ມັນບໍ່ໄດ້ຊ້ຳກັນໄດ໋ ບ່ອນເຜີຍເດ້. ມັນເນື້ອທີ່ມັນບໍ່ຊ້ຳກັນໄດ໋ ແຕ່ລະຂ້າງນະ. ມັນຍືດພຸ້ນເດ້ເນາະ. ແບບມັນຖ້ວຍບານ. ເຂົ້າໃຈແລ້ວບັດນີ້. ບໍ່ແມ່ນ ໂອ້ ຄັນຄືມັນຊ້ຳສະບາຍ ເຮົາກໍຄູນປັບເອົາແລ້ວ ມັນຊ້ຳກັນເນາະ. ຊັ້ນກໍບໍ່ໄດ້ມາແທກໄວ້ຊີ້ດອກ ຂ້ອຍວ່າ ຄູນເອົາໂລດ. ໜຶ່ງ ໜຶ່ງນີ້ເນາະ ສອງ ວິສະວະການເພິ່ນ ສາມ ເອົ້າ ຄວາມຫ່າງມັນ 2 ແມັດເດ້ເນາະ. ສີ່ ສີ່ ຂ້າງນັ້ນຫ້າ ຂ້າງນັ້ນ 10 ເນາະ. ເຫັນຢູ່ບໍ່? ຫົກ ຫົກ ເຈັດ ເຈັດ ແປດ ເກົ້າ ເກົ້າ 10 10 ບໍ່ແລ້ວ ລອງເຕີມນ້ຳມື. ໂອ້ ອອກກຳລັງກາຍເດ້ 11 ເອົາໂຕ 12 ເຫັນບໍ່? ອອກໄປເລີຍຕິ ສາມ ໂອ້ຍ ພໍດີເລີຍຈ້ະ 14 ເດີ. ໂອເຄ ໂອເຄ 15 15 16 ຫົກ ເອົາໂຕ ຫຼາຍຫຼັກເຕີບເລີຍນີ້ເວີຍ ເຈັດ 18 19 ບັດແລ້ວເຮົາກໍຍິງເຊືອກໄດ້ບັດເນາະ 20 21 22 22 ກໍຕີໄປ 20 ຫຼັກຢູ່ນີ້. ມີສອງຫຼັກເນາະ. 20 ຫຼັກ ເອົ້າ ມັນ ເອີຍ ບໍ່ແມ່ນ 21 ໂຕນີ້ ເພາະວ່າມັນມີແຕ່ຫຼັກດຽວໜຶ່ງຢູ່ກາງເນາະ. 21 ໂຕນີ້ມັນກໍຍື່ນມາພີ້ໄດ້ລະເນາະ. ປາໂທ້ ເມື່ອຍເຕີບເດ້. ເບື້ອງນັ້ນ 10 ບໍ່? ເບື້ອງນັ້ນ 10 ເບື້ອງນີ້ 21 ໄດ້ ໂອ້ຍ ໄດ້ຈັ່ງບວກເຂົ້າກັນ ໜຶ່ງ ສອງ ສາມ ແບບວ່າເອົາໄປຊີ້ແລ້ວ ແບບຊີ້ນະ ມັນເປ້ໂລດ ແບບຊີ້ນະ ແບບຊີ້ມັນເປ້ໂລດ ແບບຊີ້ນະ. ເປັນຫຼາຍຄົນຢູ່ນະ. ຮະ? ເປັນຫຼາຍຄົນຢູ່. ບໍ່ໃຊ່ທຳມະດາ ວ່າການວ່າໄດ້ຫົວເພິ່ນຕິ. ຕ້ອງເປ້ໂລດຕິ. ແປດ ແປດບໍ່? ເດີ ເກົ້າ ເກົ້າ 10 ເອີ ໂຕນີ້ຄືຮອດໄວແທ້ເຮີ້ຍ. ສອງ ເດີ ໂອເຄ ໂອເຄ ສາມ ສາມ ໂອ້ ຄັ້ງນີ້ 14 ບໍ່ໄດ້ເຮີ້ຍ. ສີ່ ນີ້ ພໍດີເລີຍເດ້ 14 ນີ້. 45 ບໍ່ ໂຕນີ້ນະບໍ່ໄດ້ກໍໄດ້ ມັນມີນີ້ເດ້. 14 ເສົາ ເຮີ້ຍ ທາງນີ້ 14 ນີ້. ອ້າວ ໂທ້ ອ້າວ ໂທ້ ເມື່ອຍແທ້. ອັນນີ້ເຮົາວັດຢູ່ຂ້າງນີ້ກໍໄດ້ບໍ່ເນາະ? ເບິ່ງນອກເຮົານີ້ແຫຼະ. ມາເບິ່ງນີ້ ເບິ່ງນີ້ເນາະ. ເບິ່ງເຮົາວັດ ໃຊ້ກິນ ອັນນີ້ເລີຍເນາະ. ເອົານີ້ເລີຍນີ້ ຊື່ນີ້ເລີຍ. ເອົ້າ ແຕ່ວ່າຕາມມາວ່ານັ້ນນີ້ ມັນພຸ້ນ ຕາມຫຼັກຫົວຕົວເກົ່າພີ້. ອ້າວ ຕົວເປັນເດ້. ໜຶ່ງ ຢ້ານມັນບໍ່ຊ້ຳກັນນະ ກໍຊິວ່າ ສອງເນາະ ສາມ ສີ່ ຫ້າ ຫົກ ເຫັນບໍ່? ຍັງພຸ້ນເລີຍ ຫົກ ເຈັດ ເຈັດບໍ່? ແປດ ເ ພໍ່ເຖົ້າລາວມາຖາງຫຼັກມື້ວານນີ້ເດ້ນີ້ ຫຼັກເກົ່າມັນ ເດີ ຈຸດພໍຢູ່ບໍ່ໄດ້ວ່າຊະດີ ເອັດ ຂ້ອຍຂີດຢ່າງດຽວວ່າຂ້ອຍເນາະ ສາມ ເອີ ຂ້າງນີ້ມັນມີຫຼັກເດ້ ເຮົາກໍຊິເອົາຢູ່ບໍ່ຊະ ບໍ່ຮະ ເຮົາບໍ່ເປັນຫຼັກຂອງເຮົາ ຮະ ຫຼັກຂອງເຮົາເດ້ ວ່າເຮົາຝັງ ເຮົາກໍເປັນຫ່ວງນີ້ນຳຈັບເຮົາ ເອີ ເຮົາກໍ ມັນກໍໃສ່ເສີມກັນເນາະ ອັນນີ້ຫຼັກເພິ່ນເດ້ເນາະ ຫຼັກເພິ່ນເດ້ ເອີ ມັນກໍຄັກແທ້ ມັນກໍໃສ່ຫຼັກປູນເລີຍຄັກເດ້ຕິ ນີ້ຫຼັກທາງເພິ່ນ ອັນນີ້ຫຼັກທາງເພິ່ນ ພີ່ນ້ອງເອີຍເນາະ ແຕ່ກີ້ 13 14 ເຈົ້າ ຜູ້ໃດເຮັດຫົວກ່ອນໄງ ຜູ້ນັ້ນໄດ້ຕິ ອັນນັ້ນໃສ່ຕິ ເອີ ເອີ ແມ່ນຢູ່ ແມ່ນອີ່ຫຼີ ເຮົາເຮັດໄດ້ສາມຄັ້ງເນາະ ເຈົ້າຢາກໄດ້ຫຼັກປູນໃສ່ກັນ ເຈົ້າ ໃສ່ກ້າເອົາກໍໄດ້ ເຈັດ ເຈັດນີ້ເດີ ຫູປາໄດ້ບັດ ແປດ ແປດເນາະ ນີ້ ນີ້ເດີ ມັນກະກ້າ ມັນກະສະແລນແຫຼະ ເກົ້າ ເກົ້າ ເດີ 20 ໃສ່ກໍວ່າ ນີ້ນະນີ້ ແລ້ວ ເອີ 21 21 22 22 22 ຫຼັກ 22 ຫຼັກ ເອົາເກັບເລີຍບາດນີ້ ເກັບເລີຍບາດນີ້ ຖືວ່າໂອເຄ ມື້ນີ້ 22 ຫຼັກ ບວກລົບຄູນຫານ ລືມແລ້ວຈັກຕິ ເດີ ໂຕ ໄລ່ເບິ່ງກໍບໍ່ທຳມະດາ ເບິ່ງນີ້ ເບິ່ງນີ້ 14 ບໍ່ ເບິ່ງນີ້ 10 ເນາະ ອັນນີ້ 10 ບວກຕົວນີ້ 20 21 ເນາະ 21 ຕົວນີ້ 14 14 ຕົວນີ້ 22 ຕົວນີ້ລື່ນເນາະ ຕົວນີ້ ຄືວ່າມັນບໍ່ມີຫຼັກນັ້ນເດ້ ແຕ່ວ່າສ່ຳກັນເດ້ນີ້ ທີ່ຈິງແລ້ວນີ້ສ່ຳກັນນີ້ ໜ້າມັນນີ້ເນາະ ຍາວສ່ຳກັນນີ້ ເອີ ແຕ່ວ່າຕົວນີ້ມັນບໍ່ໄດ້ ເຮົາບໍ່ໄດ້ຝັງຫຼັກເດ້ຕົວນີ້ ເອີ ເຮົາບໍ່ໄດ້ຝັງຫຼັກໜຶ່ງນີ້ ໃຊ່ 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 14 ກີ້ເນາະ ບວກໄດ້ ບວກ 21 22 ເນາະ ພໍດີ 67 ຫຼັກ 67 ລວມເບິດນະ 67 ຫຼັກ 67 ຫຼັກ ພີ່ນ້ອງເອີຍເນາະ ຫຼັກປຸ ຫຼັກອັນຫົວນະ ເອີ ປາໂທ້ ນີ້ແຫຼະ ໝ່ອງນີ້ແຫຼະ ມັນເປັນອັນນັ້ນແຮງອີ່ຫຼີ ເຫັນບໍ່ ເພິ່ນຫຼຸດໄປຫຼຸດມາເມື່ອວານນີ້ ມັນ ເພິ່ນຖົມນຳເລີຍ ເອີ ກໍຖືວ່າຢາກ ມັນກໍນັ້ນໄປເຕີບເດ້ເນາະ ເອີ ມີຈຸດນີ້ທີ່ມັນເກືອບຕູ້ກັນນະເນາະ ເລິກນະ ເອີ ຜູ້ ມັນໄປຮອດພຸ້ນໄດ້ບໍ່ ຊິໄດ້ຜູ້ ພຸ້ນເນາະ ຫ້ອງພຸ້ນເນາະ ຫ້ອງຜູ້ ອ້າວ ພຸ້ນກໍນ້ຳໄຫຼມາພຸ້ນມາ ມັນໄຫຼແຕ່ເຮືອນພຸ້ນເນາະມາ ປາໂທ້ ພີ່ນ້ອງເອີຍ ປະມານນີ້ເນາະ ໂດຍ ຮຽບຮ້ອຍແລ້ວບາດນີ້ ປະມານນັ້ນແຫຼະ ກໍບໍ່ໄດ້ມີຫຍັງໄດ໋ ມື້ນີ້ນີ້ມາໄລ່ແທກເບິ່ງນະ ເພິ່ນວ່າຖ້າວ່າບັດຊິມີຊິຄຳໄດ້ເພິ່ນບໍ່ ເອີ ຊື້ບໍ່ ຍາມໃດແດ່ບັດເບິ່ງ ພີ່ນ້ອງເອີຍເນາະ ເຮົາກໍ ຄັນບໍ່ວັດເບິ່ງກໍບໍ່ຮູ້ແມ່ນບໍ່ແຫຼະ ມັນຈະລັກເນາະ ໂທ້ ໂອ້ ລົດເພິ່ນບືນໄດ໋ນີ້ເນາະ ໂອ້ ຟັດເດີງານ ແມ່ນ ພີ່ນ້ອງເອີຍ ບາດນີ້ເນາະ ສຳເລັດ ໂທ້ ມັນໄດ້ຄວາມຍາວ ມັນໄດ້ຄວາມຍາວ ພີ່ນ້ອງເອີຍ ເດີນ ຄວາມຍາວໄປຊິ ຍາວເຕີບພຸ້ນແຫຼະ ພຸ້ນ ຮອດພຸ້ນແຫຼະ ໝ່ອງອ່າງນັ້ນພຸ້ນແຫຼະ ແຖວນີ້ນະ ເອີ ໂອເຄເບິດເດ້ ດິນງາມຢູ່ຕົວນີ້ ໂທ້ 20 40 44 ເນາະ 44 ແມັດ ໄດ້ໄວ້ແລ້ວ ໂອ້ ຄັກແທ້ກະ ຄັນຄືວ່າເຮົາໃສ່ລາກຫົວນີ້ ໃສ່ໄວ້ຄືວ່ານັ້ນເນາະ ບໍ່ເລື່ອງຖົມມັນກະເລື່ອງດິນບໍ່ໄດ້ໜ້ອຍເບາະ ຫາກໄດ້ຈັກຮ້ອຍລົດນີ້ກະຖືວ່າຢາກນັ້ນເຕີບໜຶ່ງແລ້ວນີ້ ບໍ່ ເຖິງມັນຊິບໍ່ພໍກະເກືອບໜຶ່ງຢູ່ເນາະ ແມ່ນ ຖ້າວ່າຖົມປະມານຈັກຮ້ອຍລົດນີ້ກະຖືວ່າມັນເລີ່ມເຫັນແລ້ວ ເລີ່ມແນມເຫັນ ເພາະວ່ານີ້ແຖວນີ້ແຫຼະນີ້ມັນຄ່ອຍແຮງນີ້ ມັນຊິເປັນເນີນແບບນີ້ເດ້ ຄ່ອຍລົງຊີ້ເດ້ ໂທ້ ຍ່ຽງແຮງອີ່ຫຼີເດ້. ເນາະ ມັນໄປຊິເລີຍເດ້. ໃຫ້ຄືໃນກໍລະນີວ່າເຮັດເຮືອນນີ້ ຂ້ອຍໄດ້ຊິຮັບນ້ຳເຕັມໆເລີຍນີ້. ແມ່ນແຫຼະ. ເອົ້າ ນ້ຳມັນໄຫຼມາພີ້ເບິດເລີຍເນາະ. ນ້ຳມັນໄຫຼຊິ ບາດນີ້ຄືໝ່ອງນີ້ມັນເປັນໝ່ອງຮັບນ້ຳໂດຍສະເພາະເລີຍນີ້ນະ. ມັນຕ້ອງບໍລິຫານເລື່ອງອັນທາງນ້ຳໃຫ້ດີໂລດແບບຊີ້ນະ. ເອົາເນາະ ຄ່ອຍ ມັນຄ່ອຍ ຄ່ອຍດີເດ້ນີ້. ເພື່ອເຈົ້າຊິປັບຂຶ້ນມາ 50 ລົດນີ້ກໍເບິ່ງໂນດນູນໂລດນະ. ເອີ ຜູ້ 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 ມັນໄຫຼມາແຕ່ພຸ້ນເນາະ. ເວລາຝົນຕົກແຮງນີ້ ຫຼຸມມາພີ້ເບິດບໍ່ ນ້ຳນະ. ເຈົ້າຕັ້ງເຮືອນກໍແອວເຈົ້າຕ້ອງສູງເຕີບ. ເອີ ອາດຈະໄວ້ ຫາກເສົານີ້ຕ້ອງ 4 ແມັດ 50 ໄປໂລດ ເສົານີ້. ພຸ້ນແລ້ວ ພຸ້ນແຫຼະ. 4 ແມັດນີ້ບໍ່ໄດ້ ບໍ່ໄດ້ ເພາະວ່າເພື່ອເຮົາອັນນັ້ນນີ້ມັນບໍ່ໄດ້ເນາະ. ເພາະແອວຂຶ້ນມັນສູງເດ້. ເຈົ້າສັງເກດເບິ່ງເຮືອນໂລດຜູ້ ເຮືອນຫຼັງນະ ມັນຕ້ອງເສົານີ້ 4 ແມັດ 50 4 ແມັດ 50 ເສົາ ຄັນຊິໄປເອົາ 4 ແມັດນີ້ບໍ່ໄດ້ ເພາະວ່າເພື່ອແອວເພື່ອຫຍັງມັນອີກເນາະ. ເຮົາຕ້ອງເຮັດຖານສູງໆໄວ້ກ່ອນ ຖານສູງໄວ້ກ່ອນ ເພາະວ່າເຈົ້າສັງເກດເບິ່ງໜ້າເຮືອນເນາະ ໜ້າດິນເນາະ ວ່າເພື່ອເຮົາມາຖົມຫັ້ນຖົມນີ້ ພໍດີເດ້ແຫຼະເນາະ. ແອວມັນກໍເອົາຈັກ ເອົາແມັດ ປະມານແມັດໂລດນະ ແອວມັນນະ. ເອົາໃຫ້ມັນໄດ້ແມັດເລີຍ. ຖ້າວ່າເອົາປະມານ 70-80 ນີ້ ຄືເຮົາເຮັດຜ່ານມານີ້ ສອງກ້ອນບລັອກ ສາມກ້ອນບລັອກນະ ບໍ່ໄດ້ອັນນັ້ນນະ. ແມ່ນ ຍັງຕ່ຳຢູ່ ຍັງຕ່ຳຢູ່. ຫຼັກພຽງແອວພຸ້ນແຫຼະ. ເສົາ 4 ແມັດ 50 ຈັ່ງໂອເຄ. ໂອ້ ເສົາກໍຕົ້ນເທົ່າໃດ 4 ແມັດ 50 ນີ້ ມັນຕົ້ນລະພັນປາຍພຸ້ນບໍ່ເນາະ. ໂອ້ ເວົ້າມາກໍຍັງ ແທ້ບໍ່ໄດ້ມີເງິນໄດ້ຫາ ຄິດໄວ້ກ່ອນເນາະ. ຄິດເອົາເດ້ ຄິດໄວ້ກ່ອນເລີຍກໍ ເວົ້າໄປ ຄັນຊິເວົ້າແລ້ວກໍແບບວ່າ ແບບເວົ້າ ອັນນີ້ໄດ້ວ່າ ຄືຄວາມຝັນນັ້ນແຫຼະເນາະ. ຄວາມຝັນໄວ້ລ່ວງໜ້າ ລ່ວງໜ້າ ຄວາມຝັນໄວ້ກ່ອນ. ແທ້ກໍບໍ່ໄດ້ມີເງິນດອກພີ່ນ້ອງເນາະ ແຕ່ວ່າຫາກເຮົາເຮັດໄວ້ຊີ້ນະ ໃຄກວ່າເຮົາບໍ່ນັ້ນ. ແມ່ນ ກໍສະອາດເດ້ບັດນີ້ເນາະ. ຄັກໆໆ ພີ່ນ້ອງເອີຍ ມາເຫັນແລ້ວກະ ໂທ້ເນາະ ກວ້າງ ກວ້າງດີພີ່ນ້ອງເອີຍ ບາດນີ້ສະອາດຫູສະອາດຕາ. ເຈົ້າມາເຫັນແລ້ວ ເຈົ້າ ມັນຊິແບບວ່າງ່າຍກະ ເຮົາມາຢາກເຮັດຢາກສ້າງພີ້ແລ້ວ ບັດມາເຮົາເຮັດເດ້ ດີແລ້ວເຈົ້າ ເຫັນບໍ່ ເຈົ້າກາຍໄປແຕ່ລະມື້ ເຈົ້າຕ້ອງໄດ້ແວ່ບັດນີ້. ເນາະ ເຈົ້າຕ້ອງໄດ້ແວ່ໄດ້ບັດນີ້ ດຽວມາເບິ່ງ ມາເບິ່ງ ຈະມີໂຄງການໃດ ຕ້ອງມາແວ່ຄູ່ມື້ເດ້. ເຈົ້າມາເຮັດເດ້ ວ່າຄືຊິມາແວ່ມື້ໃດຄູ່ມື້. ມັນຊິຢູ່ໃກ້ຫັ້ນຕິ ໃກ້ເດ້. ເອີ ຝາກເວົ້າຊິດີແຫຼະ ເບິ່ງໃຫ້ບໍ່? ເບິ່ງເດີ ຢູ່ໃກ້ບໍ່ນະ ແນມໄປກະທາງ ພີ່ນ້ອງເອີຍເນາະ. ທາງເຂົ້າຫັ້ນ ໄປ ບາດນີ້ພີ່ນ້ອງເອີຍ ມີແຕ່ໄປວຽກໄປງານຕໍ່ ຜູ້ໃດຊິໄປເດີນທາງໄປບ້ານສາວນວນພຸ້ນແຫຼະເນາະ. ມາວັດແທກເບິ່ງເສົາ ປະມານນີ້. ຊື້ມາໃສ່ກັນຫຼາຍມື້. ໂອເຄ ພີ່ນ້ອງເອີຍເນາະ ບ່າວເພີຍຊື້ເທົ່າໃດ ຫຼັກເຈົ້າຢູ່ອັນເຮືອນນະ ຄືອັນກອງເຄັ່ງໆຢູ່ 65 ຫຼັກ 65 ຫຼັກ. ອ້າວ ຂອງຂ້ອຍ ສະແດງວ່າຂອງຂ້ອຍຫຼາຍ ເຈົ້າລືມໄປ 2 ຫຼັກ. ເອີ ເທົ່າໃດເຈົ້າຊື້ເບິດນະ? 5 ລ້ານ 8 ແສນ. ເອີ ຫຼັກໜຶ່ງເທົ່າໃດ? 75 ພັນ. ຫຼັກໜຶ່ງເທົ່າໃດນະ? ຫຼັກໜຶ່ງ 75. ເອີ ຂ້ອຍຊື້ກໍແຕ່ ຊ່ວງຍາມຝົນພຸ້ນບໍ່? ຊ່ວງຍາມນັ້ນ ຍາມໜ້າພຸ້ນບໍ່? ເອີ ເອີ ຊ່ວງໜ້າຝົນພຸ້ນ ຊ່ວງໜ້າຝົນ. ຕ້ອງຂຶ້ນໄປປະມານ 80 ເນາະ 80 ເນາະ 80 ຫຼັກ. ຂ້ອຍຊື້ຫຼາຍເດືອນແລ້ວນະ. ຖືວ່າດົນເຕີບແລ້ວເນາະ ດົນເຕີບແລ້ວ ຫຼາຍເດືອນແລ້ວ. ເພາະວ່າຂຶ້ນກໍຢູ່ລະຫວ່າງ 80 ປາຍເນາະ 80 ປາຍ ມັນຂຶ້ນກໍ 90 ນີ້ແຫຼະ ມັນບໍ່ຢູ່ຈຸດເກົ່າເດ້ພີ່ນ້ອງເອີຍ ແບບຫຼັກນີ້ກໍໄດ້ ມັນກໍ ເຂົາເຈົ້າກໍຂຶ້ນຕາມປູນເດ້. ແມ່ນ ນີ້ເດ້ພີ່ນ້ອງເອີຍເນາະ ໂຕ ນີ້ທາງ ອັນນີ້ທາງອອກໄດ໋ ທາງອອກ ແບບວ່າເປັນທາງອອກ ເປັນທາງທີ່ວ່າເພິ່ນຈົ່ງໄວ້ເລີຍໄດ໋ນີ້ນະ. ເພິ່ນຈົ່ງໄວ້ນະ 4 ແມັດນີ້ແຫຼະ 4 ແມັດໄດ໋ທາງ ແຕ່ວ່າມັນກໍ ເພິ່ນ ບໍ່ວ່ານີ້ເພິ່ນຫຼຸດໃຫ້ເດ້. ຖ້າເພິ່ນບໍ່ຫຼຸດໃຫ້ກໍ ໂອ້ຍ ເຂົ້າມາບໍ່ໄດ້ດອກເນາະ ເຂົ້າມາບໍ່ໄດ້ດອກນີ້ນະ. ເພິ່ນຫຼຸດໃຫ້ເມື່ອວານນີ້ ເພິ່ນແປງທາງໃຫ້ເລີຍ. ໂອ້ ໃຫ້ຂ້ອຍທ່ຽວເຂົ້າມາໄດ້ຢູ່ນີ້. ເອີ ບາດນີ້ ໂອ້ ຄັກ ສະບາຍ ສະບາຍບາດນີ້ ທ່ຽວເຂົ້າມາໄດ້ສະດວກສະບາຍ. ໃຫ້ໝ່ອງນີ້ເດ້ ຫຍ້າມັນ ຫຍ້າກໍຜູ້ໃດ ຄັນວ່າໄດ້ເຂົ້າມາເລື້ອຍກໍຊິເອົາຜ້າມາປາຍອອກຢູ່ ເພາະມັນບໍ່ຂູດລົດເນາະ. ອັນນີ້ແຫຼະພີ່ນ້ອງເອີຍ ອັນນີ້ເປັນເດີ່ນອີກເດີ່ນໜຶ່ງອັນນີ້. ໂອ້ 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 ຖືວ່າໄປນີ້ກໍບໍ່ໄດ້ໄກເດ້ພີ່ນ້ອງເອີຍເນາະ ມັນເປັນທາງເດ້. ທາງໃຫຍ່ເລີຍເນາະ. ນີ້ ແນມເຫັນເດ້. ໂອເຄ ນີ້ທາງເຂົ້າເລີຍນີ້ພີ່ນ້ອງເອີຍ ນີ້ ທາງເຂົ້າ ນີ້ມັນຈະເປັນທາງເຂົ້າຕົວນີ້ ແອມບໍ່ດີແອມໄປເຫັນເນາະ. ແມ່ນເຫັນ ເອີ້ນໃສ່ກໍໄດ້ຍິນນະ. ອໍ ທາງເຮົາຈອດເອີ້ນໃສ່ ປະມານນີ້ເນາະ. ໄປຊະ ໂອເຄ ພີ່ນ້ອງເນາະ ກໍບໍ່ມີຫຍັງຫຼາຍມື້ນີ້ກໍໄດ້. ເອົາ ທາງບໍ່ແສນກໍຄ່ອຍເຮັດຄ່ອຍຫາໄປຫັ້ນແຫຼະພີ່ນ້ອງເອີຍ ຈັກຍາມໃດແຫຼະ ເພາະວ່າມັນ ຊ່ວງນີ້ກໍຢູທູບກໍມັນ ຄືວ່າແຫຼະ ວິວກໍບໍ່ຄ່ອຍໄປປານໃດເນາະ ວຽກງານເຮົາກໍບໍ່ຄ່ອຍຄືເກົ່າປານໃດ ຊຸມື້ນີ້ເນາະ. ພຸ້ນແຫຼະ ຄ່ອຍເຮັດຄ່ອຍແປງໄປພຸ້ນແຫຼະພີ່ນ້ອງ ໄປເລື້ອຍໆເນາະ. ຄ່ອຍເກັບຄ່ອຍອອມໄປຫັ້ນແຫຼະ ເລັກນ້ອຍ ປ້າ ຄວັນກຸ້ມພຸ້ນ. ເອົາ ສະບາຍດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນພ້ອມເນາະ ທີ່ວ່າໄດ້ຊົດຊ່ອຍເຂົ້າມາ. ມື້ວານນີ້ກະເພິ່ນຝາກເງິນ ມື້ນັ້ນແຫຼະ ເພິ່ນຝາກເງິນມາໃຫ້ດຸດປາພີ່ນ້ອງ ກະເປັນອັນເຕີດເນາະ. ໂດຍ ຂອບຄຸນທາງອ້າຍເພິ່ນຫຼາຍໆ. ເອົາ ຢູ່ດີມີແຮງເນາະ ສະບາຍດີເດີ. ໂດຍ ພີ່ນ້ອງເອີຍ.